ຜູ້ຍິງທີ່ວ່າລາວເຫັນນັ່ງອາບນ້ຳຢູ່ຫັ້ນນະ ເລີ່ມຟ້ອນຫຼາຍ ຟ້ອນແບບຄືຟ້ອນນຳວົງດົນຕີຫັ້ນນະ ແຕ່ວ່າຟ້ອນແບບຄືຟ້ອນຂອງອີຕຸ້ມ ອີ່ຫຍັງປະມານນີ້ນະ. ສະບາຍດີ ສະບາຍດີເນາະ ສະບາຍດີທ່ານຜູ້ຊົມເນາະ ສະບາຍດີທ່ານຜູ້ຊົມຝັ່ງລາວ ແລ້ວກະສະຫວັດດີທ່ານຜູ້ຊົມຝັ່ງໄທນຳເດີເນາະ. ມື້ນີ້ເນາະ ເຮົາມາຫຼິ້ນນຳລຸງໂສມເນາະ ມານັ່ງຜິງໄຟຫຼິ້ນຢູ່ເຮືອນລຸງໂສມເນາະ ຢູ່ແຖວປ່າຂ້າງເຮືອນລຸງໂສມແຫຼະເນາະ. ເພາະວ່າບັນຍາກາດໜາວໆແບບນີ້ເນາະ ເຮົາກໍເລີຍມານັ່ງຜິງໄຟຫຼິ້ນນຳເພິ່ນ ແລ້ວກະຊິມາເລົ່າເລື່ອງຂົນຫົວລຸກສູ່ທ່ານຜູ້ຊົມຟັງເນາະ. ໂດຍຜູ້ທີ່ຊິເລົ່າກໍຄືຂ້ອຍເອງເນາະ ຊິເລົ່າມື້ນີ້. ລຸງໂສມບໍ່ໄດ້ເລົ່າເນາະ ຂ້ອຍເປັນຄົນເລົ່າເນາະ ແຕ່ວ່າມານັ່ງຫຼິ້ນລຸງໂສມເນາະ. EP ນີ້ເປັນ EP ພິເສດແດ່ໜ້ອຍໜຶ່ງເນາະ ເພາະວ່າມື້ນີ້ເປັນມື້ວັນສິນເນາະ ຫຼືວ່າວັນພະເນາະ ວັນສິນວັນພະມື້ນີ້ ກໍເລີຍແບບຖືໂອກາດໄດ້ມາຫຼິ້ນນຳລຸງໂສມ ແລ້ວກະຊິມາເລົ່າເລື່ອງຂົນຫົວລຸກສູ່ທ່ານຜູ້ຊົມຟັງເລີຍເນາະ. ເລື່ອງລາວຊິເປັນແບບໃດເນາະ ເຮົາມາຮັບຊົມຮັບຟັງພ້ອມໆກັນເນາະ. ແຕ່ກ່ອນຊິມາຮັບຊົມຮັບຟັງເນາະ ຢ່າລືມເນາະ ກົດໄລ້ ກົດຕິດຕາມໃຫ້ຊ່ອງໄກ່ TM Copy ແດ່ເດີທ່ານຜູ້ຊົມ ມັນຊິເປັນກຳລັງໃຈເນາະ ໃນການເຮັດຄລິບຕໍ່ໆໄປເນາະ. ໂອເຄເນາະ ດຽວເຮົາມາເຂົ້າເລື່ອງກັນເລີຍເນາະ. ປະມານ 10 ປີກ່ອນເນາະ ອັນນີ້ຕ້ອງຍ້ອນກັບໄປໜ້ອຍໜຶ່ງເນາະ 10 ປີກ່ອນ ມັນມີເລື່ອງລາວເລື່ອງໜຶ່ງເນາະ ທີ່ວ່າເກີດຂຶ້ນເນາະ ມີຄົນເຄີຍພົບພໍ້ ມີຢູ່ຄັ້ງໜຶ່ງເນາະ ມີບໍລິສັດມາເຮັດໂຄງການໃດໂຄງການໜຶ່ງເນາະ ອັນນີ້ປິດລັບເນາະ ວ່າບໍ່ບອກວ່າເປັນໂຄງການຫຍັງເນາະ. ມີໂຄງການໜຶ່ງເນາະ ຊິມາ ມີແຜນງານຊິມາສ້າງໂຄງການອັນໜຶ່ງເນາະ ແລະກະໄດ້ມີການຈົກຮື້ທີ່ດິນບໍລິເວນທີ່ວ່າເຄີຍມີຄົນຕາຍໃນຫັ້ນເນາະ. ແລະມີຢູ່ມື້ໜຶ່ງເນາະ ຫຼັງຈາກທີ່ວ່າຫ້າງຫາກະກຽມ ແລະກະຕົກລົງວ່າຊິເອົາບ່ອນນັ້ນເນາະ ແລະກະພາກັນເອົາລົດຈົກ ລົດແມັກໂຄ ລົດແກ່ດິນອີ່ຫຍັງເນາະ ໄດ້ມາທຳການຈົກຂຸດໄງ່ໃນບໍລິເວນນັ້ນເນາະ ເພື່ອປັບປຸງທີ່ດິນໃຫ້ມັນເປັນແຄ້ມເນາະ ບ່ອນຊິຕັ້ງແຄ້ມ ແລ້ວກະບ່ອນຈົກເອົາດິນຫັ້ນເນາະ. ແລ້ວກະພາກັນຈົກເນາະ ຈົກເອົາດິນຫັ້ນນະ ຈົກເອົາດິນໄປຖອກບ່ອນໃໝ່ເນາະ ໄປເຮັດທາງຢູ່ບ່ອນໃໝ່ອີກຫັ້ນນະ. ກະຜ່ານໄປ ເວລາຜ່ານໄປປະມານ 4-5 ມື້ເນາະ ແລ້ວກະມີຢູ່ມື້ໜຶ່ງ ມື້ນັ້ນເປັນມື້ວັນສິນແດ່ເນາະ ມັນມີຄົນງານຈຳນວນໜຶ່ງເນາະ ເຂົາພາກັນຕັ້ງວົງນັ່ງຫຼິ້ນອີ່ຫຍັງນີ້ແຫຼະເນາະ. ບັງເອີນມັນມີຄົນໜຶ່ງນະ ຍ່າງອອກໄປ ຊິອອກໄປຍ່ຽວເນາະ ໄປຖ່າຍເບົາເນາະ ລາວຊິອອກໄປຖ່າຍເບົາ ລາວຊິເຂົ້ານອນແລ້ວຄົນນັ້ນນະ. ບັງເອີນລາວຍ່າງອອກໄປຖ່າຍເບົາຢູ່ນອກແຄ້ມຫັ້ນນະ ລາວເລີຍຫຼຽວອອກໄປ ຫຼຽວອອກໄປທາງແຄມຊຸຍທີ່ວ່າບ່ອນຈົກເອົາດິນນະເນາະ ມັນກະມີນ້ຳແດ່ນະທາງນັ້ນ. ບັງເອີນເນາະ ລາວຫຼຽວໄປເຫຼືອດໄປເຫັນເນາະ ຄືມີເງົາຄົນເນາະ ເງົາຄົນອາບນ້ຳເນາະ ໄດ້ຍິນສຽງນ້ຳພ້ອມເນາະ ອາບນ້ຳ ຖອກນ້ຳ ຈ້ອມໆແຈ້ມໆແຫຼະເນາະ ໃນແຄມນ້ຳ ແລ້ວກະນຸ່ງສິ້ນເນາະ ຜູ້ຍິງເນາະ ນຸ່ງສິ້ນ. ລາວກະເລີຍ ອ້າວ ໃຜລາວວ່າ ມັນມາອາບນ້ຳກາງເດິກກາງດື່ນ ບໍ່ໜາວບໍລາວວ່າ. ລາວກະເລີຍແບບວ່າ ຄິດວ່າຜູ້ຍິງບໍມາອາບນ້ຳນະ ກະເລີຍແບບວ່າ ຊິໄປລັກຈອບເບິ່ງຫຍັງປະມານນີ້ນະ. ລາວໂລດຄ່ອຍຍ່າງເຂົ້າໄປເນາະ ຈອບໄປ ຈອບເຂົ້າໄປ ຈອບເຂົ້າໄປ ພໍຈອບເຂົ້າໄປໃກ້ໆ ພັດຜູ້ຍິງທີ່ວ່າລາວເຫັນນັ່ງອາບນ້ຳຢູ່ຫັ້ນນະ ເລີ່ມລຸກຂຶ້ນມາເນາະ ນຸ່ງສິ້ນລຸກຂຶ້ນມາ ແລ້ວກະຟ້ອນເນາະ ຟ້ອນຫຼາຍ ຟ້ອນແບບຄືຟ້ອນນຳວົງດົນຕີຫັ້ນນະ ແຕ່ວ່າຟ້ອນແບບຄືຟ້ອນຂອງອີຕຸ້ມ ອີ່ຫຍັງປະມານນີ້ນະ. ແຕ່ວ່າບໍ່ໄດ້ມີສຽງເພງສຽງຫຍັງ ແຕ່ວ່າຟ້ອນ ແລ້ວກະລາວສັງເກດເຫັນຫາສິ້ນອັນ ຜູ້ນັ້ນນະ ຫ້ຽນໆເນາະ ສິ້ນເກົ່າໆ ຫ້ຽນໆ ຫ້ຽນ ສິ້ນໂບຮານ. ບັງເອີນລາວໂລດ ລາວຕອນນັ້ນລາວກໍແປກໃຈຢູ່ເນາະ ທຳອິດລາວກໍຍັງບໍ່ໄດ້ຄິດເນາະວ່າຊິເປັນຜີເນາະ ລາວກໍຍັງຄ່ອຍຫຍັບເຂົ້າໄປໃກ້ໆເນາະ ພໍຫຍັບເຂົ້າໄປໃກ້ໆເນາະ ຜູ້ຍິງຄົນນະ ປິ່ນໜ້າມາ ແລະກະຫົວເນາະ ສະແຍະຍິ້ມໃຫ້ລາວ ໃຫ້ອ້າຍຜູ້ນັ້ນນະ ເຫັນແຂ້ວດຳໆເນາະ ປາກກວ້າງໆ ຫົວເຮີໆ ຊີ້ແຫຼະເນາະ ລາວຫົວ ຮ່າໆ ລາວກໍຕະໂກນຂຶ້ນ ວ້າຍ ຜີຫຼອກ ລາວວ່າເນາະ ຜີຫຼອກ ໝູ່ກໍແຕກອຶ້ນມາແລ້ວ ໝູ່ໄດ້ຍິນສຽງເດ້ ໝູ່ໄດ້ຍິນສຽງແລ້ວກໍ ວ່າເປັນຫຍັງ ເປັນຫຍັງ ເປັນຫຍັງ ວ່າໝໍນັ້ນກໍເລີແລ່ນມາແລ້ວ ບຸກປ່າຜ່າດົງມາ ໂອ້ຍ ຜີຫຼອກວ່າ ຜີຫຼອກ ຜີຫຼອກ ຜີຜູ້ຍິງຫຼອກວ່າ ອັນ ຜີຜູ້ຍິງ ອັນ ນຸ່ງສິ້ນຫ້ຽນວ່າ ຫຼອກວ່າ ແຂ້ວດຳໆວ່າ ໝູ່ກໍ ຫ້ວຍ ໄປເບິ່ງແລ້ວບ່ອນນະ ມັນກໍບໍ່ມີຫຍັງແລ້ວ ໄປເບິ່ງກະເນາະ ອ້າຍຜູ້ລາວເຫັນນັ້ນ ລາວກໍບໍ່ກ້ານອນຜູ້ດຽວເນາະ ລາວກໍໄປຂໍນອນນຳໝູ່ ຈົນແຈ້ງເນາະ ລາວກໍຈົນສັ່ນຈອກໆ ແລ້ວເນາະ ຜົມຈົນຕັ້ງເນາະ ລາວກໍຈົນເຮັດວຽກບໍ່ໄດ້ເນາະ ພໍອັນຕົກມື້ເຊົ້າມາຫັ້ນນະ ລາວກໍຈົນອອກມາຂັບລົດເຮັດວຽກບໍ່ໄດ້ເນາະ ແລະບັດນີ້ຢູ່ຕໍ່ມາບັດນີ້ເນາະ 3-4 ວັນຕໍ່ມາແລ້ວບັດນີ້ ເຂົາແລະຈົກເອົາດິນໃນບໍລິເວນນັ້ນນະ ເຂົາແລະຈົກເອົາໄປຖົມທາງຢູ່ບ່ອນໃໝ່ເນາະ ແມ່ນແລ້ວ ພຸ້ນ ໄປຖົມຢູ່ສົນພຸ້ນແຫຼະ ໃກ້ໆພຸ້ນແຫຼະ ເຮັດທາງເນາະ ທາງນູນນີ້ບໍ່ ເພາະວ່າຈົກດິນອອກແລ້ວກະມັນເຫຼືອນະ ກໍເລີຍເອົາໄປເຮັດທາງຢູ່ພຸ້ນເນາະ ນູນ ຢູ່ບ່ອນຄົນເຮັດນາແຊງເນາະ ເພາະວ່າມັນບໍ່ມີຫົນທາງ ອັນ ຄົນ ອັນ ເອົາລົດໄຖອອກໄປເຮັດນາແຊງຫັ້ນນະ ບາດນີ້ແຫຼະຈົກເອົາ ຊິແມ່ນວ່າຈົກຖືກບ່ອນ ອັນ ຜີ ອັນ ຜູ້ນັ້ນຫາຢູ່ເນາະ ຊິແມ່ນວ່າຈົກຖືກເອົາ ອັນ ຫ້ວຍ ຈົກຖືກເອົາບ່ອນມັນບໍ່ ຫຼືວ່າໂຄງກະດູກບໍ່ ເກົ່າໆ ບ່ອນເຂົາຝັງ ຫຼືແນວໃດເນາະ ຈົກໃສ່ລົດ 10 ລໍ້ໄປແລ້ວໄປຖອກຢູ່ພຸ້ນແຫຼະເນາະ ຫົນທາງ ບາດນີ້ຄົນມາເຮັດນາແຊງ ບາດນີ້ເນາະ ຍາມໜາວ ຄົນມາເຮັດນາແຊງນະ ໄດ້ຍິນສຽງ ອັນ ຜູ້ຍິງເນາະ ຕົກເດິກມາໄດ້ຍິນສຽງຜູ້ຍິງຮ້ອງໄຫ້ ໄຫ້ສຽງເຢັນໆໃດ ໄຫ້ສະອຶສະອຶເນາະ ໄຫ້ສະອຶສະອຶ ຢາກຄືແບບຄົນ ອັນ ເຈັບຄົນປວດແຫຼະເນາະ ຄືຄົນເສຍມົກເສຍໃຈນີ້ແຫຼະ ໄຫ້ສະອຶສະອຶ ສະອຶສະອຶ ອັນຄົນມາເຮັດນາແຊງນະ ເຂົາກໍແປກໃຈ ເອົ້າ ໃຜມາໄຫ້ກາງເດິກກາງດື່ນ ເຂົາວ່າ ຫ້ວຍ ເຂົາກໍຄິດຢ່າງດຽວແລ້ວ ຄືເປັນຜີແຫຼະເນາະ ເພາະວ່າມັນບໍ່ມີໃຜດອກເນາະ ເຂົາວ່າຊິມາໄຫ້ກາງເດິກກາງດື່ນແບບນີ້ ໄດ້ຍິນສຽງໄຫ້ ຢາກຄືໄຫ້ ຍ່າງຫຼົບໄປຫຼົບມານຳຫົນທາງບໍລິເວນນັ້ນເນາະ ຕົກກາງຄືນນະ ຄົນໄປນອນນາເດ້ ເຂົາເຮັດນາແຊງເດ້ເນາະ ບັດນີ້ລົດ ພວກເຮັດນາແຊງກໍບໍ່ກ້ານອນນາແລ້ວບັດນີ້ເນາະ ກໍແມ່ນແລ້ວ ເຂົາຢ້ານ ເຂົາຢ້ານເດ້ ເຂົາຈົນບໍ່ກ້ານອນນາ ເພາະວ່າຕົກກາງຄືນມາບໍ່ໄດ້ຍິນລົດສຽງໄຫ້ຜູ້ຍິງເນາະ ແນວນັ້ນແຫຼ້ວ ເຂົາກໍເລີຍແບບຕົກລົງວ່າ ເອົາ ຕົກລົງເຫັນດີກັນວ່າໄປນິມົນຍາຄູເນາະ ມາສູດອອກ ສູດຊ່ອຍເພິ່ນ ແລ້ວກໍ ແລ້ວກໍອັນ ຊາວບ້ານຈຳນວນໜຶ່ງເນາະ ມາສຳຫຼວດບໍລິເວນນັ້ນ ບ່ອນເຂົາເຮັດຖົມທາງໃໝ່ຫັ້ນນະ ບັງເອີນເນາະ ໄປເຈີແບບຊິ້ນສ່ວນ ຊິແມ່ນວ່າເປັນແບບໂຄງກະດູກຫັ້ນນະ ໂຄງກະດູກ ເຂົາສັນນິຖານວ່າໜ້າຊິເປັນກະດູກຂອງຜູ້ຕາຍເນາະ ເຂົາກໍເລີຍນຳຊິ້ນສ່ວນກະດູກນະໄປປະກອບພິທີທາງສາສະໜາເນາະ ກໍແນວນັ້ນແລ້ວ ແລ້ວກໍໃຫ້ຍາຄູສູດສົ່ງວິນຍານຜູ້ນັ້ນໄປເກີດເນາະ ວິນຍານໄປເກີດ ແລະຈາກນັ້ນມາກໍບໍ່ໄດ້ຍິນເລີຍສຽງໄຫ້ເນາະ ບໍ່ໄດ້ຍິນສຽງໄຫ້ນຳຫົນທາງຄືແຕ່ເກົ່າແລ້ວ ຄົນນັ້ນ ແຕ່ອັນນີ້ກໍເປັນອີກໜຶ່ງເລື່ອງລາວເນາະ ທີ່ວ່າເຮັດໃຫ້ອັນ ຕອນໄດ້ຟັງນະ ອໍ ຂົນຫົວລຸກແບບຕັ້ງເລີຍນະ ເປັນຕາຢ້ານແຮງ ແບບວ່າອັນ ຜູ້ຍິງນຸ່ງສິ້ນຫ້ຽນລາຍລຳຫັ້ນນະ ຟ້ອນລຳຫັ້ນນະ ຟ້ອນ ດຳເນາະ. ຊິແມ່ນວ່າຜີຫຼອກ ອັນຜູ້ທີ່ວ່າມາເຮັດງານນະຫັ້ນແຫຼະເນາະ. ຜີຫຼອກ. ກະຈົບກັນໄປແລ້ວເນາະທ່ານຜູ້ຊົມ ສຳລັບເລື່ອງລາວໃນມື້ນີ້ເນາະ. ເປັນຈັ່ງໃດກະຫວັງວ່າທ່ານຜູ້ຊົມຄົງຈະມັກເລື່ອງລາວ ຖ້າວ່າເປັນຈັ່ງໃດກະຝາກທ່ານຜູ້ຊົມເນາະ ກົດໄລ້ ກົດແຊ ກົດຕິດຕາມເນາະ ໃຫ້ຊ່ອງໄກ່ DM Copy ໃຫ້ເດີເນາະ ເພື່ອຊິໄດ້ມີກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ສຳລັບມື້ນີ້ເນາະ ສຳລັບມື້ນີ້ເນາະ ທາງໄກ່ DM Copy ກັບລຸງໂສມກະຊິໄດ້ຂໍໂຕລາກ່ອນເນາະ ແລ້ວມາພົບກັນໃໝ່ໃນຄລິບໜ້າເນາະ ໃນ EP ໜ້າເນາະ. ສຳລັບຄລິບນີ້ເນາະ ຂໍໂຕລາກ່ອນເນາະ. ຂອບໃຈທ່ານຜູ້ຊົມທຸກໆຄົນທີ່ເຂົ້າມາຮັບຊົມຮັບຟັງເນາະ ໃນຄ່ຳຄືນນີ້ເນາະ. ສຳລັບຄລິບນີ້ເນາະ ຂໍໂຕລາກ່ອນເນາະ. ບາຍບາຍເນາະ ຂອບໃຈທີ່ຮັບຊົມ.